ແລ້ວລະບໍ່ປູກມັນ? ຍັງບໍ່ແລ້ວ ລຳມັນບໍ່ພໍ ຍັງໄດ້ສອງເປົາ. ລຳມັນບໍ່ພໍ ເຫຼືອອີກສອງເປົາ. ແມ່ນ. ປາດໂຕ ຊິໄປເອົາມາແຕ່ໃສບັດ ໄປຊື້ບໍ່ ຫຼືໄປຂໍ? ຈັກວ່າຊິໄປຂໍ ເປັນສວນ ແລ້ວກະຜູ້ໃດຢາກລອກກະລອກ. ໂອ້ຍ ຕົກໃຈເລີຍ ໂອ້ຍ ໄດ້ເບິດທຸກຄົນບໍ່? ໂອ້ ມື້ນີ້ກະເປີດຄລິບເປີດພາບມາອີກບາດນີ້ ຫຼັງຈາກທີ່ໄປສົ່ງທາງນ້ອງຢູ່ບ້ານຫຍັງເກາະ ບ້ານມັນຈີເນາະ ເຫັນນ້ອງເພິ່ນຍ່າງໄຫ້ຮ້ອງທ້ອງແຕກອອກໄປໃນຖະໜົນ ພີ່ນ້ອງເນາະ. ກໍເລີຍທາງບ່າວບຸນສາລະວັນໄດ້ອາສາໄປສົ່ງນ້ອງເພິ່ນ ພີ່ນ້ອງເນາະ. ເອົາ ເປີດຄລິບເປີດພາບມາມື້ນີ້ກໍພີ່ແຫຼະ ຢູ່ທາງບ້ານກະດັບຄືເກົ່າ ພີ່ນ້ອງເນາະ. ຫຼັງຈາກຫ່າງຫາຍກັນໄປຫຼາຍມື້ເນາະ ເອົາ ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານຄືເກົ່າ ພີ່ນ້ອງເນາະ. ບໍ່ວ່າທັງຝັ່ງລາວ ຝັ່ງໄທ ແລະ ທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເພິ່ງເຄີຍຫຼາຍເຊັ່ນເຄີຍ ພີ່ນ້ອງເນາະ. ເອົ້າ ໄມກະຈັກວ່າໄດ້ຍິນຫຼືບໍ່ ພີ່ນ້ອງເນາະ ໃສສຸດໆຢູ່ໜ້ອຍໜຶ່ງ ພີ່ນ້ອງເນາະ. ອັນໃກ້ໆແຮງໜ້າເລີຍ ເຂົ້າຊ້ຳ ພີ່ນ້ອງເນາະ. ເອົ້າເນາະ ກະໄມເພິ່ນພະລາຊະທານມາວ່າຊັ້ນຊະເນາະ. ທາງນ້ອງເພິ່ນມາແຕ່ກຸງເທບ ເພິ່ນກໍເລີຍໃຫ້ທາງບ່າວບຸນສາລະວັນເນາະ. ທາງບ່າວບຸນສາລະວັນເພິ່ນມີແລ້ວ ເພິ່ນກໍມີແບ່ງມາໃຫ້ທາງບ່າວເພິ່ງເນາະ. ເພິ່ນຜູ້ຂາດແຄນກ່ອນໝູ່ຫັ້ນແຫຼະວ່າຊັ້ນຊະ ພີ່ນ້ອງເນາະ. ເອົາ ມາມື້ນີ້ກະ ໂອ້ຍ ຄ່ອຍຄ່ຳແລງລົງ ລົງແລງ ພີ່ນ້ອງເນາະ. ເຮົາເດີນທາງກັບໄປກະ 50 ກິໂລ ແລ້ວກະປະມານ 50 ປາຍກິໂລພຸ້ນແຫຼະ ພີ່ນ້ອງ. ໄປກັບປະມານ 100 ໂລ 100 ໜ້ອຍໆເນາະ. ບໍ່ຊິແລ່ນຂຶ້ນມາຮອດພີ້ກໍ ປາດໂທ້ເນາະ ຄ່ຳມືດ ພີ່ນ້ອງເນາະ. ບໍ່ເປັນຫຍັງເນາະ ຖືວ່າຊ່ວຍເຫຼືອເພິ່ນເນາະ ໄປໃຫ້ຮອດຈອດໃຫ້ເຖິງບ້ານຊ່ອງເຮືອນຊານຂອງເພິ່ນຢ່າງປອດໄພ ທາງເຮົາກໍດີໃຈແລ້ວ ພີ່ນ້ອງເນາະ. ເອົາ ມື້ນີ້ເຂົ້າມາຫາທາງນ້ອງແຕງຈິງ ນ້ອງໃຈດີ ນ້ອງລຽງ ພີ່ນ້ອງເນາະ. ເອົາ ມາມື້ນີ້ກໍບໍ່ມີຫຍັງ ພີ່ນ້ອງເນາະ ມີແຕ່ໝາກແຕງນີ້ແຫຼະນີ້ ພໍໄດ້ຜ່າກິນຍາມມື້ແລງ ແກ້ຄາວ ກິນເຂົ້າກິນນ້ຳມານະ ພີ່ນ້ອງເນາະ. ເພິ່ນເອີ້ນແຄນຕາລູບເນາະ ອັນນີ້ ໂອ້ ຫອມນະ ພີ່ນ້ອງເນາະ. ທາງບ້ານເພິ່ນ ທາງບ້ານເຮົານີ້ເພິ່ນປູກແບບໃນສວນ ແລ້ວເພິ່ນກໍໄປເກັບມາຂາຍເລີຍນະເນາະ. ຕອນເມືອກໍຊື້ແວະເມືອໃຫ້ແມ່ໃຫຍ່ຢູ່ ພີ່ນ້ອງເນາະ. ແຕງໄທ ໃສເດ້ເນາະ ຢູ່ເຮືອນຢູ່ບໍ່ລະບາດຕອນນີ້ເນາະ ມີໃຜແດ່ເດ້ຢູ່ເຮືອນ ພີ່ນ້ອງເນາະ. ທາງນ້ອງ ນ້ອງອີ່ສັງກໍ ໂອ້ ລືມຊື່ນ້ອງເພິ່ນເລີຍເນາະ. ນ້ອງກອງມີ ຫຼືວ່ານ້ອງກອງມະນີ ວ່າຊັ້ນຊະ ພີ່ນ້ອງເນາະ. ໃສເດ້ເນາະ ເບິ່ງກ່ອນ ພີ່ນ້ອງເນາະ. ເອົາ ເຮືອນຢູ່ຊານຢູ່ບໍ່ລະບາດ ໄປ ພີ່ນ້ອງເນາະ ໄປເບິ່ງນຳກັນເນາະ. ໂອ້ຍ ເພິ່ນກອງໄມ້ຊໍ ດຶງເທືອດຫຼາຍຂະໜາດເລີຍເນາະ ໄມ້ຢາງໂບງເດ້ນີ້ເນາະ. ໂອ້ຍເນາະ ຢາກລອງເບິ່ງເດ້ ພີ່ນ້ອງເນາະ. ເພິ່ນເອົາໄປຫຍັງໄປຂາຍ ເອົາເປືອກບໍ່ນີ້ເນາະ. ເພິ່ນເອົາໄມ້ ໄມ້ນີ້ຊາວບ້ານເອົາ ແຕ່ວ່າເປືອກມັນນີ້ເພິ່ນຊິມາເອົາຄືນບໍ່ ໄມ້ຢາງໂບງນີ້. ໄມ້ຢາງໂບງ ຊີ້ເປືອກໄມ້ຢາງໂບງ ພີ່ນ້ອງເນາະ. ແລ້ວເພິ່ນເອົາໄປເຮັດຫຍັງ ເຮັດທູບເຮັດຫຍັງນີ້ບໍ່ ພີ່ນ້ອງເນາະ. ເອົາ ໃຜຮູ້ກໍຄອມເມັນມາບອກແດ່ເດີ ພີ່ນ້ອງເນາະ. ທາງບ່າວເພິ່ງບໍ່ຮູ້ອີ່ຫຼີເນາະ. ຝົນຕົກເນາະ ຜັກບຸ້ງຊຸ່ມເຢັນແລ້ວຊ່ວງນີ້ ບາດນີ້ເນາະ ໃກ້ຊິຮອດເຂົ້າໜ້າຝົນ ໄປມາຫາສູ່ກໍລຳບາກແລ້ວ ພີ່ນ້ອງເນາະ. ຖະໜົນຫົນທາງກໍຍາກເປີະເປື້ອນແລ້ວບາດນີ້ ໂອ້ຍເນາະ. ເອົາ ສັນຈອນໄປມານີ້ ຖະໜົນຫົນທາງກໍຄ່ອຍໄປຄ່ອຍມາແຫຼະ ພີ່ນ້ອງເນາະ. ຢ້ານວ່າມັນລື່ນເດ້ເນາະ. ໃສ ນ້ອງເພິ່ນຢູ່ເຮືອນຢູ່ບໍ່ລະບາດ ເບິ່ງກັນເດີ ພີ່ນ້ອງເດີ. ໂອ້ຍ ສະບາຍດີທາງປະຕູ ໂອ້ຍ ເນາະ ເຝົ້າກອງໄຟແຕ່ຄ່ຳແນ່ນີ້ ຮ້ອນກໍຮ້ອນ. ໃສ ອັນທາງນ້ອງກອງມະນີເພິ່ນຢູ່ບໍ່? ນ້ອງກອງມະນີເດ້ ໄປດຳນ້ຳ ໂດຍ. ໂອ້ ໂອ້ ເພິ່ນໄປອຸ້ມຫຼານຢູ່ບໍ່ອາບນ້ຳ ໃສ ພີ່ນ້ອງເນາະ ມາເບິ່ງນຳກັນ. ສະບາຍດີ ນ້ອງກອງມະນີ ເອົ້າ ໂອ້ຍເນາະ ຈື່ເກືອບບໍ່ໄດ້ ບໍ່ໄດ້ພໍ້ກັນຈັກມື້ແລ້ວນີ້ເນາະ ສີ່ຫ້າມື້ພຸ້ນແລ້ວນີ້ເນາະ. ມາແລ້ວ ມາແລ້ວ ສາວງາມປະຈຳໝູ່ບ້ານວ່າຊັ້ນຊະ. ອັນວ່ານ້ອງ ເອົ້າ ນ້ອງລ້ຽງບໍ່ຢູ່ເທິງ ໂອ້ຍເນາະ. ໂດຍ ສະບາຍດີທັງນ້ອງກອງ ກອງມີ. ໂດຍ ໂອ້ຍ ຄິດຮອດຄືເກົ່າເນາະ. ໂດຍ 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 ໃສ ຕິດຕະຕຶ້ມເນາະ ຂໍອະນຸຍາດເດີ. ເອົາລອງເບິ່ງເນາະ. ລາວຄ່ອງແຄ້ວໄດ໋ ລາວຕິດໄມເນາະ. ງາມຄືເກົ່າເນາະ. ຂີ້ຮ້າຍ. ເອີຍ ງາມເລີຍເນາະ. ເອົ້າ ມື້ນີ້ບໍ່ມີຫຍັງມາຝາກ ມີແຕ່ໝາກແຕງນີ້ແຫຼະ ເອົາໄວ້ປາດສູ່ກັນກິນນີ້ລະເດີ. ໂດຍ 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 ໂດຍ. ແລ້ວຫຼືບໍ່ປູກມັນ? ຍັງບໍ່ແລ້ວ ລຳມັນບໍ່ພໍ ຍັງໄດ້ສອງເປົາ. ລຳມັນບໍ່ພໍ ເຫຼືອອີກສອງເປົາ. ແມ່ນ. ໂຕຊິໄປເອົາມາແຕ່ໃສບັດ ໄປຊື້ບໍ່ ຫຼືໄປຂໍ? ຈັກວ່າຊິໄປຂໍນຳເຂົາ. ແຕ່ຍັງຄາລອກຍັງໂບງນີ້. ລອກຍັງໂບງ. ແມ່ນ ເຂົາເຈົ້າກໍຢາກໄດ້ໄວ. ໃຊ້ພາໄປລອກເບິ່ງຢູ່ ຢາກລອງເບິ່ງຢູ່ຈັກບາດ. ເອົາ ເນາະ ເອົາໃຫ້ນ້ອງເພິ່ນພາໄປລອກໄວ້ຢາງໂບງກັບພີ່ນ້ອງເນາະ. ເອົາຕັດຢາງຢາງໂບງ. ເນາະ ໂອ້ ຂ້ອຍຢາກລອງເບິ່ງໄດ໋ພີ່ນ້ອງເນາະ. ຮຶບ ໃຊ້ເອົາມາເຜື່ອເຮົານີ້ກວ່າອັນໜຶ່ງນີ້ເນາະ. ເຮົາເຮັດເປັນໄດ໋ ເຫັນວ່າຈັ່ງຊີ້ກໍໄດ້. ເປັນກໍເຮັດ ເອົາ ໃສ່ລະ. ໂອ້ໂຫ ມີດຍາວ ເຫັນລາວຖືຢູ່ໃນປ່າ ຂ້ອຍປົບໂລດນີ້ຮະ. ຢ້ານຊັ້ນບໍ່? ຢ້ານເດ້ວະ. ຜູ້ຊາຍກໍຢ້ານຊັ້ນບໍ່? ຢ້ານແດ່ວະເນາະ ເຂົາເຈົ້າມີອາວຸດເນາະ. ເຫັນໜ້າຂ້ອຍຄືໂຈນ ຂ້ອຍກໍຢ້ານເປັນຄືກັນໄດ໋. ໃສຄືໂຈນ ບໍ່ໄດ້ຄືໂຈນ. ຄືນ້ອງ ອັນ ນ້ອງລ້ຽງລາວຍັງວ່າໜ້າຂ້ອຍ ໜ້າລາວໃຫ້ສາຍາຂ້ອຍວ່າອ້າຍໂຈນເນາະ. ໃສ ເຮົາຕ້ອງເຮັດແນວໃດ ເພິ່ນເອົາຫຍັງມາ? ເລືອກເອົາ ເລືອກຕົວໃດນີ້ ເຊື່ອແນວໃດກໍໄດ້ແມ່ນບໍ່? ອ້າວ ກໍໄດ້. ໄດ້ ເອົາ ໄດ້ ເບິ່ງ ໄດ້ ພີ່ນ້ອງເນາະ ໃຫ້ນ້ອງເພິ່ນ ເລືອກເອົາ ຫາມຸມກ່ອນ. ອຶບ ຄັນວ່າເລືອກຖືກກໍຂູດງ່າຍຢູ່. ອ້າວ ມັນຕ້ອງມີເລືອກຢູ່ບໍ່ນ້ອງ? ເອົ້າ ກໍມີເລືອກແນ່ເນາະ. ໃສລະ ເຮົາຕ້ອງເຮັດແນວໃດບາດນີ້? ອຶບ ຕັ້ງກ້ອງກັບປ້າລຸງເບິ່ງກ່ອນ. ເອົາເປັນແບບນີ້. ເຮົາຕ້ອງຂູດເຂົ້າເລິກບໍ່? ແມ່ນ. ເອົາຈົນຮອດແກ່ນມັນພຸ້ນເລີຍບໍ່ນ້ອງ? ຮອດແກ່ນມັນນີ້. ໄວ້ແລ້ວເພິ່ນ ອັນນີ້ໄມ້ນີ້ເຮົາປູກເອງບໍ່ນ້ອງ? ປູກເອງ. ອໍ ເພິ່ນ ເຮົາຊິເອົາຫຍັງໄປຂາຍບາດນີ້? ເອົາເປືອກມັນເດ້. ໂອ້ ເພິ່ນເອົາເປືອກມັນຕິ? ແມ່ນ. ເພິ່ນເອົາໄປເຮັດຫຍັງລະ ພໍຊິຮູ້ຢູ່ບໍ່? ບໍ່ຮູ້ ເຂົາເອົາໄປຕາກແຫ້ງແລ້ວ ຈັກເຂົາເມືອຫວຽດບໍ່? ໂອ້ ເອົາໄປເຮັດທູບເຮັດຫຍັງບໍ່ຈັກເນາະ. ໂດຍ. ໂທ້ ເພິ່ນຂາຍເປັນກິໂລບໍ່ລະນີ້ ເພິ່ນຊື້ນະ? ເປັນກິໂລ. ໂລລະເທົ່າໃດເປືອກຢາງໂບງນີ້? ຈັກ ບໍ່ໄດ້ຂາຍ ບໍ່ເຄີຍຂາຍ. ເອົ້າ ແຕ່ໂຕນີ້ຫັ້ນເຂົາຊື້ເປັນສວນເລີຍ. ອໍ ເພິ່ນຊື້ເປັນສວນ. ແມ່ນ. ສວນ ຊື້ເປັນສວນ ແລ້ວກະຜູ້ໃດຢາກລອກກະລອກ ຜູ້ໃດບໍ່ຢາກລອກກະ ແມ່ນ. ຄືເພິ່ນມາເອົານີ້ ເພິ່ນເອົາແຕ່ເປືອກມັນແມ່ນບໍ່? ໂດຍ. ຖ້າວ່າເຮົາໃຫ້ເພິ່ນເບິດລຳນີ້ ເພິ່ນກໍເອົາຄືກັນ. ເອົາຄືກັນ ແຕ່ວ່າເຮົາຊິບໍ່ໄດ້ໄມ້. ແມ່ນ. ອັນນີ້ຄື ຄັນວ່າຢາກລອກ ຢາກໄດ້ເງິນກະ ສົມມຸດວ່າໂຕນີ້ຄັນເຂົາໃຫ້ໂລລະ 1000 ກະຕິດເອົາໂຕນີ້ລະ. ໂອ້ ໂດຍ ມື້ໜຶ່ງຈະລອກໄດ້ເທົ່າໃດກະນຳເປັນນຳກິໂລຫັ້ນນະ. ບັດແກ່ນໄມ້ນີ້ເດ້ຊະລະ? ແກ່ນໄມ້ເຂົາເອົາເມືອ. ຫວຽດເອົາເມືອ? ຫວຽດຍັງຄົນລະເທິງ. ອໍ ອັນຄົນທີ່ປອກຫັ້ນເອົາເມືອ ເອົາໄວ້ດັງຟືນດັງລົວເນາະ. ໂດຍ. ໃສ ຂ້ອຍຊິລອງເບິ່ງກ່ອນພີ່ນ້ອງເນາະ. ເຈົ້າຂອງຜູ້ຊື້ນີ້ແຫຼະ. ໂດຍ ໃສ ຂ້ອຍຊິຫາໂຕໃດເດ້ບາດນີ້ເນາະ. ຂ້ອຍກໍ ໂຕນີ້ຄືຊິນ້ອຍສຸດ ຄືຊິລອກງ່າຍຢູ່ຂ້ອຍວ່າ. ງ່າຍແບບນີ້ເນາະ. ອ້າວ ເຈົ້າວ່າໃຫ້ເລືອກ ເລືອກເອົາເນາະ ຂ້ອຍກໍເລືອກໂຕງ່າຍແລ້ວເບາະ. ເດີ ເອົາ ຕ້ອງເອົາເຂົ້າອີກບໍ່? ເບິ່ງຊີ້ເນາະ. ໂອ້ ກໍບໍ່ໄດ້ຍາກນີ້. ເຮົາຕ້ອງເອົາຍາວບໍ່ລະ? ຍາວເອົາສັ້ນກໍໄດ້. ຖ້າເຮົາຢາກກິໂລເພິ່ນນີ້ ເຮົາກໍຂູດເອົາອັນແກ່ນໄມ້ນຳແດ່ກໍໄດ້ບໍ່? ໄດ້. ເຮົາກໍຂີ້ໂກງເພິ່ນແຫຼະເນາະ. ແຕ່ນີ້ບໍ່ໄດ້ເອົາເງິນ ໄດ້ເອົາພື້ນນີ້ ເອົາໄມ້ ເອົາແກ່ນມັນ. ຊຸມເຈົ້າຂູດນີ້ຄືເປືອກນີ້ໃຫ້ເພິ່ນ ໃຫ້ເພິ່ນ ແກ່ນມັນນີ້ເຈົ້າເອົາ ເອົາ. ອ້າວ ເຮົາບໍ່ໄດ້ຫຍັງເລີຍ ໄດ້ແຕ່ໄມ້ ໄດ້ແຕ່ໄມ້. ເຂົາວ່າບໍ່ຢາກໄດ້ໄມ້ກໍເອົາເງິນຕິດກິໂລໂຕນີ້. ໂດຍ. ແຕ່ວ່າຢາກເອົາໄມ້ນະ. ອໍ ຄືໄມ້ນີ້ເພິ່ນຊື້ໄວ້ເປັນສວນແລ້ວ ເປັນສວນ. ໂດຍ ແລະບັດນີ້ແຫຼະ ຖ້າວ່າເຮົາຢາກໄດ້ພື້ນ ເຮົາກໍຕ້ອງລອກເອົາເປືອກໃຫ້ເພິ່ນ. ແມ່ນ. ໂດຍເນາະ. ຈັ່ງຊັ້ນໄດ໋. ໂອ້ຍ ຂ້ອຍລອກເບິດມື້ກໍໄດ້ດອກແນວນີ້ຮະ. ມັນຊິບໍ່ຖືກຂາຂ້ອຍກ່ອນ. ຢ້ານເດ້ຂ້ອຍ. ຊ້າຢູ່ຫຼອກ. ຊ້າບໍ່ຫຼອກ? ຊ້າ. ລອກໄດ້ມື້ໜຶ່ງຫຼາຍບໍ່ລະ? ຈະລອກມື້ໜຶ່ງອະ? ມື້ນີ້ບໍ່ໄດ້ໄປລອກ. ໂອ້ຍ ທີມງານເຂົ້າມາຫຼາຍກໍຄົນລະໄມ້ລະມືກໍແລ້ວດອກນີ້. ເດ້ພີ່ນ້ອງ ຄືຢູ່ບໍ່? ເຮັດຈັ່ງຊີ້ທຸກປີບໍ່ນ້ອງກອງມະນີ? ກອງມີ? ເຮັດແບບນີ້ຄູ່ປີ. ໄດ້ໄມ້ຟືນໄວ້ດັງໄຟ. ແມ່ນ. ອໍ ຕໍ່ໄປນີ້ຊິບໍ່ມີເດ້ຟືນນີ້ເນາະ. ບໍ່ມີແລ້ວ. ໄມ້ເບິດເດ້ ເພິ່ນທາງຮອກທາງໄຮ່ໄປແລ້ວ. ເອົາໄປເຜົາຖ່ານໄດ້ບໍ່ໄມ້ນີ້? ໄດ້. ເອີເນາະ ເພິ່ນ ເຈົ້າກໍຄືບໍ່ກອງໄວ້ແຫຼະ ໃຫ້ເພິ່ນມາຊື້ເປັນໄມ້ໄປເຜົາຖ່ານເດ້. ຂາຍເປັນໄມ້ເຜົາຖ່ານ ມັນຊິດີກວ່າໄດ໋ນະ. ທາງບ້ານອ້າຍນີ້ເພິ່ນຊື້ໄດ໋ ໄມ້ສຳລັບໄປເຜົາຖ່ານນີ້. ຢູ່ນີ້ເຂົາກໍຊື້ຄືກັນ. ໂລແພງບໍ່ເປັນໄມ້ນີ້? ຈັກ ເຂົາເປັນໄມ້ແລ້ວເຂົາບໍ່ໄດ້ຂາຍເປັນໂລເລີຍ. ຂາຍເປັນລົດບໍ່ ຫຼືວ່າເປັນທ່ອນ ຫຼືວ່າເປັນແນວໃດ? ຕົວນີ້ຄັນວ່າຢາກໄດ້ກໍຊື້ເອົາກໍໄດ້ ເຂົາຂາຍເປັນລົດ. ລົດໜຶ່ງກໍຄືຊິບໍ່ແພງເນາະທາງນີ້ເນາະ. ຈັກ ບໍ່ໄດ້ເຄີຍຊື້. ທາງບ້ານອ້າຍນີ້ປີກໄມ້ຖືກະແພງໄດ໋ ເສດໄມ້ນະ ເພິ່ນເອົາຂາຍເຂົ້າເຕົາເດ້ພີ່ນ້ອງເນາະ. ເພາະທາງບ້ານເຮົານີ້ບໍ່ຄ່ອຍມີ ເພິ່ນບໍ່ໃຫ້ຕັດໄມ້ເດ້ ທາງບ້ານບໍ່ເພິ່ນກໍໄດ້. ກໍມ່ວນແດ່ເນາະ ຕົວະໆ ຊ້ຳໆ ນີ້. ມ່ວນແຫຼະ ເຮັດບາດດຽວເນາະ ເຮັດທີດຽວນີ້ ເຮັດ ເຮັດຊຸມື້ກໍມ່ວນແດ່ນ້ອງເນາະ. ລອງເບິ່ງ. ໂອ້ ມື້ອື່ນອ້າຍຊິມາເຮັດຄືເກົ່າເດ້ນີ້ນະ. ເຮັດມັນມື້ນອນບໍ່ຫຼັບໂລດ. ນອນບໍ່ຫຼັບ. ໂອ້ຍ ໄປຂ້ອຍນັ່ງຂູດເບິດມື້ກໍໄດ້ເນາະນີ້. ຕັ້ງທ່າໃສ່ຄັກເດີພີ່ນ້ອງເດີ. ໄປຂູດມື້ອື່ນ. ຂູດຢູ່ໃສ? ເພິ່ນຈ້າງບໍ່? ຂູດຢູ່ນີ້ແຫຼະ. ຈ້າງເອົາໃນກວ່ານີ້ເນາະ ລຳລະ 200 ກີບ. ເອີ ຊ່ວງນີ້ຂາດແຄນນີ້ພີ່ນ້ອງເນາະ ຕ້ອງ ຈ້າງມື້ໜຶ່ງ 2000 ກີບ. ມື້ໜຶ່ງ 2000 ກີບຕິ. ເອີ ເບິດມື້ເນາະ. ໂອ້ຍ ແລ້ວກັນແລ້ວຂ້ອຍ ຢ້ານບໍ່ໄດ້ເຮັດຫຍັງຢູ່ ໄດ້ນັ່ງເລົາໄມ້ນີ້ແຫຼະພີ່ນ້ອງເນາະ. ອຶບ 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 ກ່ອນປະຊິນັ່ງຫັນຫຼັງໃສ່ປ້າລຸງເພິ່ນພີ່ນ້ອງເນາະ. ເອົາ ປ່ຽນມຸມໃຫ້ປ້າລຸງກ່ອນພີ່ນ້ອງເນາະ. ແຕ່ວ່າປ້າລຸງຊິວ່ານັ່ງຫຼົບໜ້າຫຼົບຕາເນາະ ໜ້າມັນແຫຼ້ໆ ໜ້ອຍໜຶ່ງ ເລີຍບໍ່ຢາກສູ່ກ້ອງປານໃດພີ່ນ້ອງເນາະ. ເອົາ ນ້ອງໃຈດີໄປໃສ ຄືບໍ່ເຫັນມື້ນີ້? ໄປອາບນ້ຳ. ໄປອາບນ້ຳຢູ່ໃສ? ນ້ຳກອກ. ອໍ ນ້ຳກອກທີ່ບ່ອນທີ່ໄຫຼມາຫັ້ນເນາະ. ແມ່ນ. ບໍ່ເຫັນນ້ອງເດ້ພີ່ນ້ອງເນາະ ເຫັນແຕ່ນ້ອງລຽງ ນ້ອງແຕງຈິງ. ຄົນໃນເຮືອນເພິ່ນເຮັດເປັນເບິດບໍ່ນ້ອງນີ້? ເປັນ. ໂອ້ ອຶບ ອຶບ ມື້ຄືນນີ້ຝັນດີບໍ່? ຝັນຫຍັງ? ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນຫຍັງຊ້ຳ. ໂອ້ ແລ້ວກັນພີ່ນ້ອງເນາະ ວ່າຊິມາຂໍອັນນ້ອງໆເພິ່ນຈັກໂຕສອງໂຕວ່າຊັ້ນ. ຂໍຫຍັງ? ຂໍເລກ. ຂໍເລກ. ເອີ ໂອ້ ເວົ້າບໍ່ໄດ້ເດ້ພີ່ນ້ອງເນາະ ພີ່ນ້ອງເພິ່ນຟັນຄິ້ວກໍມີໄດ໋. ໂອ້ ຫຼາຍມື້ແລ້ວບໍ່ໄດ້ມາຫານ້ອງເພິ່ນ ຈັກມື້ນ້ອງຈຳໄດ້ບໍ່? ບໍ່ຈື່ແລ້ວ. ບໍ່ຈື່ລະ. ເອີ ໂທ້ ຈັກມື້ແລ້ວ? ໄດ້ໄປສາມມື້. ສາມມື້ບໍ່? ແມ່ນບໍ່? ເມືອແຕ່ວັນທີເທົ່າໃດນໍ? ທີເທົ່າໃດ? ວັນທີ 23 ບໍ່ ເທົ່ານັ້ນ. ຈັກຊີ້ກໍໄດ້ບໍ່? ມື້ນີ້ກໍ 27 ແລ້ວ. ໂອ້ ສີ່ມື້ເດ້ນະ ສີ່ມື້. ປາໂຕ ບໍ່ໄດ້ລົງຄລິບສອງມື້ສາມມື້ພີ່ນ້ອງເນາະ. ຢູ່ນຳແມ່ໃຫຍ່ ກໍເພິ່ນລຸກຂຶ້ນລຸກລົງຢູ່ໃນເຮືອນຫັ້ນແຫຼະ. ເພິ່ນກໍໄຄແດ່ແລ້ວ ດຽວນີ້ເພິ່ນກໍເລີ່ມອາການດີຂຶ້ນລະ. ແຕ່ງົມແປງລົດນຳແມ່ກັບບ້ານຫັ້ນ ສ່ວນມາກຊິເອົາເວລາໄປແປງແຕ່ລົດເດ້ ຂ້ອຍກໍໄດ້ ເລີຍບໍ່ໄດ້ຄ່ອຍອັນນັ້ນ. ຢ້ານແຕ່ຂ້ອຍ ເຂົາເຈົ້າເຈາະມັນບໍ່ນ້ອງ ຫຼືວ່າມີແນວເຈາະມັນເອງນີ້? ຈັກ ມີແນວເຈາະເອງ. ຕ້ອງນະ ຕ້ອງຄິດ ມັນກົງໄປໄກກໍໄດ້ຕິນີ້? ໄດ້. ແຕ່ເສຍຫາຍຂອງເພິ່ນຊິບໍ່ຈັກອີກເນາະ. ເອີ ອັນນີ້ຄືວ່າຊິເຈົ້າເອົາເງິນແລ້ວເບິດແລ້ວເນາະ ມີແຕ່ປອກໃຫ້ເພິ່ນຊື່ໆແລ້ວບາດນີ້ເນາະ. ປອກເງິນ. ໂອ້ ພີ່ນ້ອງເນາະ ແລກໆ ພໍມ່ວນທີ່ໃດເນາະ ເລື້ອຍໆ ພໍເລີຍບາດນີ້. ເອົາໆ ເນາະ. ຫັ້ນເດ້ ເພິ່ນປອກຜູ້ດຽວໝົດມື້. ອັນນັ້ນໃຜປອກ? ຂອງນ້າສາວ. ໂອ້ ນ້າສາວຈະປອກ. ແມ່ນ. ປອກ ປອກແຕ່ເຊົ້າພຸ້ນ. ມັນກະ ໂອ້ ຢາງມັນກະຕິດມືແລ້ວນີ້ເນາະ. ຕິດ. ຕິດເຊື້ອກະບໍ່ໃຫ້ເວົ້າອີກ. ຄັນວ່າຝົນຕົກນີ້ເຫັນ ເປັນຢາງອອກມາດີເນາະ. ຖ້າວ່າຝົນບໍ່ຕົກມັນກະແຫ້ງບໍ່ລະ? ແຫ້ງຢູ່. ແຕ່ມັນຕິດແບບນີ້ລະ. ໂອ້ ໂດຍໆ. ຄັນວ່າຝົນຕົກເນາະ ມື່ນ ມື່ນ ໄປບໍ່ໄດ້ຊ້ຳ ເປືອກກັນມື່ນ. ແມ່ນພີ່ນ້ອງເນາະ ເພິ່ນຈັກເພິ່ນຈະໄປເຮັດຫຍັງພີ່ນ້ອງເນາະ. ເອົ້າ ລຸງ FC ຮູ້ກໍຄອມເມັນມາບອກເດີ ຂະໜາດເພິ່ນຜູ້ປູກຂາຍ ເພິ່ນຍັງບໍ່ຮູ້ວ່າເພິ່ນຊື້ໄປເຮັດຫຍັງໃດ. ໄມ້ທີ່ເພິ່ນເຮັດທູບຫອມອະ ກໍເປັນໄມ້ອັນຕົ້ນໃຫຍ່ກວ່ານີ້ຕິເນາະນ້ອງເນາະ ແມ່ນບໍ່? ບໍ່ຮູ້ ແຕ່ທາງນ້ອງຊອນເພິ່ນບອກຢູ່. ແລ້ວກໍມີປ້າລຸງເນາະ FC ຫັ້ນລະ ໂອ້ຍ ເພິ່ນວ່າຢາກໃຫ້ພານ້ອງຊອນມາຫຼິ້ນນ້ອງເພິ່ນ. ໂອ້ ເລື່ອງນີ້ເຮົາຊິບໍ່ຂໍເຂົ້າໄປຫຍຸ້ງ. ນ້ອງຊອນ ນ້ອງຊອນບໍ? ຢູ່ບ້ານທະແລວນີ້ເນາະ. ຜູ້ຍິງຜູ້ຊາຍ? ຜູ້ຊາຍໃດ໋ ຜູ້ບ່າວໃດ໋. ຍັງບໍ່ທັນມີເມຍ? ຍັງເລີຍເນາະ ຍັງບໍ່ມີເມຍເລີຍ ເພິ່ນຊິເອີ້ນຜູ້ບ່າວ. ຄືເຈົ້ານີ້ຍັງບໍ່ທັນມີຜົວກໍເອີ້ນຜູ້ສາວ ແມ່ນບໍ່? ໃຫ້ວ່າຖືກບໍ່? ຖືກ. ໂອ້ ຮ້ອນພີ່ນ້ອງເນາະ ໃສ່ສົ້ງແບບຢ້ານນ້ຳຖ້ວມແດ່ເດີພີ່ນ້ອງເດີ ທາງເພິ່ນເນາະ ແບບ ຂໍອະໄພ ໂອ້ຍ ຢູ່ບ້ານຝົນຕົກ ຢູ່ພີ້ຝົນຕົກແຮງບໍ່ນ້ອງ? ແຮງກັນ. ແຮງຢູ່ເນາະ. ພໍບໍ່ສ່ຳນີ້? ພໍ. ໂອ້ ໂຫ ໄວຢູ່ເນາະ ແລ້ວກ່ອນ. ຮະ? ໃຊ່ແຫຼະ ຂ້ອຍຊິເລືອກລຳງາມໆ ໄດ້ປອກໄດ້ ລຳຍາກໆ ກໍໄວ້ໃຫ້ນ້ອງກອງມີເພິ່ນເລາະ ລາວຈັ່ງຊ້າກ່ອນຂ້ອຍເດ້ ຂ້ອຍຈັ່ງຊະນະລາວ. ເບິ່ງ ຖິ້ມແວ່ນກ່ອນເດີພີ່ນ້ອງເດີ. ໂອ້ຍ ຈັກໃສ່ໄປເຮັດຫຍັງ ໃສ່ວ່າຊິເທ່ຄືເກົ່າ ກໍບໍ່ເຫັນເທ່ ຂີ້ຮ້າຍກວ່າເກົ່າຊ້ຳ. ປາໂທ້ ຊິແລ້ວບໍ່ນີ້ຮະ? ອັນທີສອງນີ້ຄືຊິເມື່ອຍໆ ແຫຼະ. ລອກໄປລອກມາກໍມ່ວນນະ ແຕ່ວ່າມັນລື່ນໆ ໃນມືເດ້. ມ່ວນ ຄັນວ່າໃສ່ເສື້ອຜ້າຕິດຢາງແລ້ວ. ໃສ່ເສື້ອຜ້ານີ້ກໍບໍ່ໄດ້ເນາະ. ບໍ່ໄດ້. ໂອ້ ມັນຕິດເສື້ອຂ້ອຍບໍ່ຈັກນີ້. ບໍ່ເປັນຫຍັງດອກ ຊັກອອກຢູ່ບໍ່ນ້ອງ? ອອກຢູ່ ຄັນວ່າຊັກ. ຄັນວ່າຢາງກ້ວຍ ໂອ້ຍ ບໍ່ອອກແລ້ວ. ໂດຍ ສົ່ງອ້າຍຖືກຢາງກ້ວຍນ້ອງຊອນນັ້ນ. ອຸ້ຍ ປາ ເກືອບໄປເຈົ້າເອີຍ ຖືກຢາງກ້ວຍນ້ອງຊອນນະ ເສຍໄປສອງໂຕແຫຼະ. ໄຮ່ກ້ວຍເຈົ້າຢູ່ໃສລະ? ສວນກ້ວຍເຈົ້າ ຕິດກັບສວນມັນ. ຕິດກັບສວນມັນຢູ່ລຸ່ມນີ້. ນີ້ຢູ່ນີ້. ໂອ້ ຢູ່ນີ້ເນາະ. ໂອ້ ກໍບໍ່ໄດ້ໄກແຫຼະວະ. ບໍ່ໄກ. ຈັກມື້ພາໄປອັນເລາະກິນໝາກກ້ວຍເດີ. ໂດຍ. ສຸກຄາຕົ້ນກໍມີແຕ່ວ່າ ມີແຕ່ເຄືອດຽວ. ມີແຕ່ເຄືອດຽວຊ້ຳ ແລ້ວກັນ ເລະໝົດແລ້ວ ເລະໄປຊ້ຳ. ໂອ້ຍ ໄດ້ເນາະ ໄປເລາະຢູ່ສວນມື້ນັ້ນກັບບ່າວບຸນນີ້ກໍໄປເຫັນແລ້ວ ບໍ່ມີ. ບໍ່ມີກ້ວຍສຸກຊ້ຳ. ບໍ່ມີ. ອັນວ່າຈາກປູກກ້ວຍແລ້ວປູກຫຍັງອີກນ້ອງ ສວນເຈົ້າ? ຫຍັງ? ນອກຈາກປູກກ້ວຍແລ້ວປູກຫຍັງອີກ ຢູ່ສວນລຸ່ມເຈົ້ານະ? ປູກກ້ວຍ. ກ້ວຍແລ້ວກໍມີຕົ້ນຫຍັງອີກ ຫຼືວ່າກ້ວຍຢ່າງດຽວ? ມີແຕ່ກ້ວຍຢ່າງດຽວ. ໂອ້ ທາງນີ້ຊິປູກໝາກທຸລຽນໄດ້ບໍ່ເນາະ? ໄດ້ ເປັນຫຍັງ? ໄດ້ບໍ່? ໄດ້. ເອົາ ໝາກທຸລຽນມັນແພງເດ້ລະ ຄືບໍ່ອັນລອງອັນສຶກສາແລ້ວກໍລອງປູກເບິ່ງ ຫຼືວ່າບໍ່ມີ? ບໍ່ມີ. ບໍ່ມີພືດ ບໍ່ມີພັນ. ແມ່ນ ບໍ່ມີເບ້ຍເນາະ ແຕ່ກໍມັນແພງເດ້ ເວົ້າງ່າຍໆຊະ ເຮົາສູ້ລາຄາບໍ່ໄດ້. ເຄີຍຊື້ບໍ່? ຫຶ? ເຄີຍຊື້ບໍ່? ບໍ່ເຄີຍຊື້ ແຕ່ວ່າເຮົາສາມາດເສີດເບິ່ງໄດ້ຫັ້ນນະ ພັນໝາກທຸລຽນນະ. ຕົ້ນມັນຫັ້ນນະ? ແມ່ນ ຄືຕົ້ນມັນເປັນເບ້ຍນີ້ເນາະ ຄືແບບເບ້ຍ ຄ້າຍໆເບ້ຍຕົ້ນຢາງນີ້ແຫຼະ ອັນລັກສະນະພືດຫັ້ນນະ ປະມານນີ້ເດ້. ອ້າຍກໍບໍ່ຮູ້ ອ້າຍເຫັນຈັ່ງໃດເພິ່ນນະ ເພິ່ນວ່າເພິ່ນຂາຍເບ້ຍເທົ່ານັ້ນເທົ່ານີ້ຫັ້ນນະ ພີ່ນ້ອງເນາະ. ນຳຂ່າວນຳຫຍັງ ນຳແບບນຳຊ່ອງຫັ້ນນະ ເຮົາເລື່ອນຫາເບິ່ງການກະເສດຫັ້ນນະ. ເຈົ້າຜູ້ບໍ່ໄປໃສກະລອງເສີດເບິ່ງໃນຢູທູບ ໃນກູເກີນເບິ່ງວ່າ ພືດການກະເສດເຮົາຊິສາມາດຊິປູກຫຍັງດິນແບບນີ້ແບບນີ້ຫັ້ນນະ. ປູກຫຍັງກໍໄດ້ລະວ່າ. ແຕ່ວ່າຕົ້ນທຸລຽນນີ້ຈະເບິ່ງ ຈະຮັກສາຍາກໄດ໋ນ້ອຍ. ມັນຕ້ອງ ໂອ້ ຫຼາຍຢ່າງອະ. ແຕ່ເຮົາບໍ່ມີຄວາມຮູ້ໃນການປູກນີ້ກະ ຊື້ເບ້ຍມາກະ ມັນອັນທີ່ຊ່າງເພິ່ນເອີ້ນນະ ມັນກໍບໍ່ແມ່ນຂອງງ່າຍພີ່ນ້ອງເນາະ. ເຂົາວ່າເຮົາປອກຂີ້ໄດ້ຕິເນາະ. ໄດ້. ໂອ້ໂຫ ໂອ້ ຊິເມື່ອຍກວ່າພີ່ນ້ອງເນາະ. ຢືນເຮັດຊິເມື່ອຍ. ເອົາ ນອນຄືເກົ່າ. ໂອ້ຍ ຕິດຂາຂ້ອຍບາດ ມືຂ້ອຍເລະເຂົ້າບາດ. ເອົາຄົນລະທ່ອນພໍເດີ ໄປເດີ. ໃຜແລ້ວກ່ອນຊິໄດ້ນັ່ງເບິ່ງແດ່ບາດນີ້. ສູ້ໆເດີເຈົ້າ. ເຈົ້າແລ້ວກ່ອນເນາະ ເຄິ່ງແລ້ວ. ເອົາແລ້ວກ່ອນ ຊິໄດ້ນັ່ງເບິ່ງເດີບາດນີ້. ປອກຊິງ່າຍກວ່າໜ້ອຍເນາະ. ເຈັບຂາໜ້ອຍໜຶ່ງຫັ້ນນະ. ໂອ້ຍ ໂອ້ຍ ລື່ນຈ້ອຍໂລດ. ມີໃຜເຂົ້າມາຫາແດ່ນ້ອງມື້ນີ້? ມີບ່າວຫຍັງບໍ? ຈື່ບໍ່ໄດ້ຊ້ຳ. ຈື່ບໍ່ໄດ້. ບ່າວລາວບໍ? ເອີ ບ່າວລາວ. ບ່າວລາວກັບໃຜອີກລະ? ບ່າວຊຽງລາວມາຕອນເຊົ້ານີ້. ໂດຍ. ໂອ້ ບ່າວຊຽງເພິ່ນຂຶ້ນມາແລ້ວຕິເນາະ. ບ່າວຊຽງ ບ່າວຈັນ. ລຸງຈັນ. ໂອ້ ເພິ່ນເມືອມື້ນີ້ເດ້ຫາ. ເອີ ເພິ່ນເມືອມື້ນີ້. ໂອ້ ຄືວ່າໄດ້ອັນອີ່ສັງເມືອ ໄດ້ມາຫຍັງຝາກໃຫ້ລຸງຈັນເພິ່ນ? ໜໍ່ກ້ວຍ. ໂອ້ໂຕ ຂອງຝາກຈາກແດນເຊໂປນ. ຈັກຊິມີຫຍັງເນາະ. ເອີ ຂອງດີແຫຼະ. ຂອງດີ ບໍ່ດີປານໃດເດ້ກູ. ອ້າວ ທາງບ້ານເຮົາບໍ່ໄດ້ຄ່ອຍມີເດ້ພືດນີ້ ພັນ ກ້ວຍ ກ້ວຍງາວ ກ້ວຍຍາວ ກ້ວຍນ້ຳຫອມ. ກ້ວຍງາວ ກ້ວຍຫອມ. ແມ່ນ ກ້ວຍງາວ ກ້ວຍຫອມບໍ່ຄ່ອຍມີ ມີກ້ວຍນ້ຳທຳມະດານະ. ອ້າວ ພີ່ນ້ອງເນາະ ເມື່ອຍເດີ. ເລີ່ມຊິບໍ່ມີແຮງແລ້ວ. ມື້ໜ້າຂ້ອຍຊິບໍ່ຊວນເຈົ້າມາເຮັດດອກເດີຫຼາຍເດີເນາະ. ມື້ໜ້າບໍ່ເຮັດເນາະ. ເຈົ້າບໍ່ເຮັດ ແຕ່ຂ້ອຍຈຳເປັນເຮັດແລ້ວໃຫ້ມັນແລ້ວ. ເອີ ມັນຕ້ອງເຮັດໃຫ້ແລ້ວເດີພີ່ນ້ອງເນາະ. ບາດນີ້ໄດ້ລົງມືເດ້. ວ່າຊິ ຢາກຊິລອງເຮັດຫຼິ້ນໆຊື່ ເຮັດຫຍັງແລ້ວມັນແບບຄືມັນຈິງຈັງຫັ້ນນະ. ຄັນໄດ້ເຮັດແລ້ວກໍໄດ້. ໂອ້ຍ ໄຟດັບມື້ແລງເຮັດແຕ່ບາດ. ສັນຍານໂທລະສັບມີບໍ່? ບໍ່ມີລະອ້າຍ. ພີ້ກໍບໍ່ມີຄືກັນ. ໄຟມັນດັບ. ໂອ້ຍ ບໍ່ມີສັນຍານ ເຮັດໄດ້ບາດນີ້ແຫຼະ. ເຂົາ ສັນຍານໂທລະສັບກໍບໍ່ມີ. ເຈົ້າເຄີຍເຂົ້າໄປສະຫວັນຈັກເທື່ອລະ? ບໍ່ເຄີຍ. ເຄີຍເລີຍ. ເອົາ ຕັ້ງແຕ່ເກີດມາເວົ້າແທ້ໆ ນ້ອງໄປຫຼິ້ນໃສແດ່? ໄປຮອດໃສ? ໄປຮອດຊາຍແດນ ມີແຕ່ໄປຊື້ເຄື່ອງ. ແລ້ວກະເຄີຍໄປຢູ່ຫວຽດ ເຄີຍໄປຂາຍກ້ວຍ ເຄີຍໄປຂາຍໜໍ່ໄມ້. ເອີ ໂອ້ ເຈົ້າຂາຍໜໍ່ໄມ້ຮອດຫວຽດພຸ້ນບໍ່ລະ? ແມ່ນ. ຢູ່ຫວຽດມັນກໍບໍ່ໄກ ເຊໂປນເຂົ້າຫວຽດຢູ່ລະບ່າວນີ້ກະຫວຽດໄກ. ເຊໂປນມັນຢູ່ໄກກວ່າ. ເຂົ້າໄປເລິກບໍ່ລະ ແຕ່ໄປຫວຽດນີ້ ຈາກຊາຍແດນບ້ານເຮົາເຂົ້າໄປເລິກບໍ່ ບ່ອນຂາຍໜໍ່ໄມ້? ເຂົ້າເລິກ. ເຮົາຕ້ອງໃຊ້ຫຍັງແດ່? ບໍ່ມີຫຍັງຕິ? ບໍ່ມີຫຍັງ. ແຕ່ຄັນວ່າເຊໂປນກັບເຂົ້າຫວຽດ ເຊໂປນໄກກວ່າ. ເຊໂປນໄກກວ່າ. ເອີ ໄລຍະທາງຈາກນີ້ໄປຫາເຊໂປນກັບປັດໄປຫວຽດນີ້ ທາງເຊໂປນຊິໄກກວ່າພີ່ນ້ອງເນາະ. ໂອ້ ຮ້ອນເດີບາດນີ້ເດີ ກະເຕົາ ເຕົາລຶ ແລ້ວກະເລີ່ມລະແກ່ແລ້ວພີ່ນ້ອງເນາະ. ຄັນວ່າແຕ່ກີ້ເຂົາໃຫ້ໄປທາງເຫຼັກເກົ້ານີ້ ມັນກໍຈະງ່າຍກວ່າ. ດຽວນີ້ເຂົາໄປທາງລັດນະ. ໂອ້ ໄປທາງລັດໃກ້ກວ່າບໍ່ ຫຼືວ່າທາງເຫຼັກເກົ້າໃກ້ກວ່າ? ເຫຼັກເກົ້າລະໃກ້ກວ່າເນາະ. ທາງຊື່ເລີຍບໍ່? ສະບາຍ ຊື່ເລີຍ. ຕອນນັ້ນມັນ ເພິ່ນເຮັດດ່ານບໍ່ບາດນີ້? ຈັກ ເພິ່ນຈະວ່າບໍ່ໃຫ້ໄປຫັ້ນນະ. ແຕ່ກີ້ກໍດ່ານ ເຂົາໃຫ້ໄປ ດຽວນີ້ເຂົາບໍ່ໃຫ້ໄປແລ້ວ. ຕ້ອງລັກໄປຂ້າງຢ່າງດຽວແມ່ນບໍ່ບາດນີ້? ແມ່ນ. ອໍ ຕ້ອງລັກລີ້ໄປໜ້ອຍໜຶ່ງພີ່ນ້ອງເນາະ. ອ້ຍ ໂອ້ ຊີວິດຂ້ອຍມັນຈິງຈັງກັບທຸກຢ່າງອີ່ຫຼີໄດ໋. ຮ້ອນເຫື່ອໄຫຼອອກເປັນລິດຫຼາຍ. ໂອ້ຍ ຕົກໃຈເລີຍ ໂອ້ຍ ຢ່າເຮັດອີກເດີ ຫົວໃຈຊິວິນ ຫົວໃຈຊິວາຍ. ໂອ້ຍ ມັນຊິດິ້ນໄປເລີຍເນາະ. ໃສ່ ສະບາຍດີປ້າລຸງເພິ່ນແດ່. ສະບາຍດີ ເດີເນາະ. ໂອ້ຍ ເຮັດອີກເດີບັດນີ້ເດີຫຼ້າເດີ. ຫົວໃຈອ້າຍຕົກໄປຢູ່ຕາຕຸ່ມແລ້ວ. ອາໂກຍ ເສຍເບິດ ແຕ່ວ່າໜ້າເດ້ຄືໂຈນຢູ່ວ່າຕື່ນເນາະ ໜ້າຄືໂຈນຍັງຕື່ນ. ເອີຍ ບໍ່ໄຫວ ບໍ່ໄຫວ ຕົກໃຈແຫຼະເນາະ. ວ່າຢ່າເຮັດອີກທີເດີຫຼ້າເດີ. ອ້າຍເປັນລົມຊັອກໄປເລີຍ ເຮັດຈັ່ງໃດ. ໃສ ເຈົ້າກະປອກເປັນບໍ່ນີ້? ໂອ້ ໄດ້ເສື້ອງາມແທ້. ໄດ້ເບິດທຸກຄົນບໍ່? ໂອ້ ງາມບໍ່? ເສື້ອງາມບໍ່? ເຂົ້າປາກຂ້ອຍເລີຍ. ເຫັນບໍ່ລະ? ໜ້າເລະໆຫັ້ນໃດ. ນີ້ອ້າຍງາມບໍ່? ເນາະ ເອີຍ ຕົກໃຈອີກ. ສະບາຍດີປ້າລຸງເດີລະ ນ້ອງໃຈດີ. ເອີຍ ນ້ອງໃຈຈິງ ນ້ອງໃຈດີຢູ່ໃສ? ອາບນ້ຳຍັງບໍ່ແລ້ວ. ເສື້ອຂ້ອຍຈົນປຽກ. ບໍ່ມີຖົງມືໃສ່ ອ້າຍຢາກລອງຊື່ ອ້າຍປອກເທື່ອດຽວນີ້ແຫຼະ ອ້າຍຊິປອກເທື່ອດຽວນີ້ແຫຼະ. ຮະ? ມາລອກຊອຍມື້ອື່ນ. ມາລອກຊອຍອີກ. ໂອ້ ອ້າຍຍອມຫຼາຍໆ ຊິຍອມແລ້ວ. ສອງແລ້ວນີ້ຮະ. ອັນນີ້ຮະ ໃນຂາເຈົ້າຕົວນອນຢູ່ນະ. ອັນນີ້ນະ. ແມ່ນແຫຼະ. ໂອ້ຍ ເວີຍ ຕອນດຽວນີ້ ໂອ້ ຂ້ອຍແລ້ວກວ່າເຈົ້າອີກເດ້. ໂອ້ ມື້ໜ້າເດີ ມາເຮັດອ້າຍເບິ່ງເດີ. ມື້ນີ້ອ້າຍຍອມກ່ອນ ມື້ນີ້ຮະ. ມື້ອື່ນອ້າຍມາແຂ່ງກັບນ້ອງ. ມັນບໍ່ໄດ້ຮ້ອນ ເຫື່ອຈົນອອກ. ຮ້ອນເລີຍ. ຮ້ອນເນາະ. ກໍໃສ່ເສື້ອນີ້. ອ້າຍເປັນຄົນຂີ້ຮ້ອນຫຼາຍ. ອ້າຍ. ຫຶ? ໂດຍ. ອ້າຍ ນ້ອງຄືເຫັນອ້າຍໃສ່ເສື້ອ ເສື້ອຕົວນີ້ບໍ່? ອ້າວ ອ້າຍມີເສື້ອຕົວດຽວຕົວນີ້ແຫຼະ. ເສື້ອຄູ່ລັກ ເສື້ອຄູ່ລັກອ້າຍຊື້ໃຫ້ຫວາ? ໃຜ? ເມຍອ້າຍຊື້ໃຫ້ຫວາ? ແມ່ນ. ອ້າຍນະບໍ່ຢາກປ່ຽນເສື້ອເນາະ. ບໍ່ປ່ຽນແລ້ວ ວ່າເມຍຊື້ໃຫ້ ວ່າ. ໂອ້ຍ ຍອມໄປເລີຍເນາະມື້ນີ້ເດີ. ໂອ້ຍ ຍອມແລ້ວ ຍອມແລ້ວ. ໂອ້ຍ ບັດລ້າງບໍ່ອອກ. ຫາລ້າງບໍ່ອອກບໍ່? ລ້າງບໍ່ອອກ. ຕາຍຄັກບາດນີ້ ຂ້ອຍຊິໄດ້ຍ່າງເມືອຮະ. ມັນບໍ່ມີນ້ຳເລີຍຢູ່ເຮືອນອ້າຍ. ເອົ້າ ແມ່ນ ແມ່ນແລ້ວເນາະ. ໜ້າ ຮ້ອນເດ້ບາດນີ້. ແມ່ ລ້າງບໍ່ອອກແດ່. ບໍ່ແທ້ ບໍ່ແທ້ ບໍ່ເຊື່ອຖາມເລີຍນ້ອງ. ໂອ້ ເອົາມາຈິງເລີຍ ມືຂ້ອຍ. ໄປພີ່ນ້ອງເນາະ ທາງເຮົາກໍຊິຂໍຕົວລຳລາກ່ອນເນາະ ຄ່ອຍຄ່ຳລົງແລງກໍໄດ້. ຂໍລົງເຮັດ ຂ້ອຍ ຮະ ເອີຍ ລື່ນໆ ເອີຍ ຂ້ອຍລົດ ບໍ່ໄດ້ຕົວະ ບໍ່ວ່າລ້າງບໍ່ອອກ. ນ້ອງກໍມີຖົງມືນະ ມື ລ້າງບໍ່ອອກອີ່ຫຼີບໍ່? ລ້າງອອກ. ເອົ້າ ລຸງ ມື້ແລະ ລຸງແມ່ນບໍ່ແມ່ນ ເລີ່ມເປັນລຸງແລ້ວບາດນີ້ພີ່ນ້ອງເນາະ. ລຸງ ຄິດຮອດແຕ່ລຸງເຮີ ຄິດຮອດລຸງເຮີເນາະ. ລຸງເຮີເລີຍ ລຸງເຮົາລໍຖ່າຍຄລິບຕະຫຼອດເນາະ. ແລ້ວເຮັດໄດ້ຊິລ້າງອອກບໍ່ແທ້ໆ? ເບິ່ງນີ້ເສື້ອບ່າວຈັນໃຫ້ ເສື້ອອ້າຍ ງາມເນາະ. ເສື້ອອ້າຍບໍ່ມີ ເສື້ອອ້າຍນະ ມີແຕ່ຂໍເສື້ອເຂົາເຈົ້າໃສ່ຄືກັນ ອ້າຍກໍໄດ້. ເອົາ ທາງເຮົາກໍຊິຂໍຕົວລຳລາກ່ອນພີ່ນ້ອງເນາະ. ໃຊ້ເວລາເລີຍ ໃຊ້ເວລາບໍ່? ໂອ້ ຕິດຮອດແຂ້ງພີ່ນ້ອງເນາະ ແລ່ເຂົ້າ ໄປພີ່ນ້ອງເນາະ ພົບກັນຄລິບໜ້າ. ວັນແລກນະ ເອົາໃໝ່ ອ້າຍແຫຼະ ວັນທີ 2 ໂອເຄລະ ຄືເກົ່າ. ອອກບໍ່? ບໍ່ອອກອີກ. ໂອ້ ໃຊ້ເວລາເດ້ ແລ້ວກັນພີ່ນ້ອງເນາະ. ຕ້ອງໃຊ້ເວລາເດີ ຕ້ອງໃຊ້ເວລາ. ບໍ່ເປັນຫຍັງພີ່ນ້ອງເນາະ ພົບກັນຄລິບໜ້າແລ້ວກັນ. ສຳລັບຄລິບນີ້ໄປແລ້ວເນາະ ສະບາຍດີເບິດສູ່ຜູ້ສູ່ຄົນເນາະ ໄປແລ້ວເດີພີ່ນ້ອງເນາະ.